ນ້ຳກິນນີ້ຊື້ບໍ່? ບໍ່. ເອົ້າ ບໍ່ຊື້ໄປຕັກຢູ່ໃສ? ຄືບໍ່ເຫັນຕັກຈັກເທື່ອ? ກິນນ້ຳບາດານ. ນ້ຳບາດານ. ນ້ຳຖັງເອົາເລີຍ. ນ້ຳບາດານທີ່ເຈົ້າ ເປັ່ງມື້ກີ້ນະ ເປັ່ງໄວ້ນະ. ແມ່ນ ມາເປັ່ງໃສ່ກະຕຸກແລ້ວກະກິນ. ລົດຊາດມັນເປັນຈັ່ງໃດເນາະ? ກະແຊບຢູ່ເດ້ ບໍ່ໄດ້ຈາງເລີຍມັນ. ບັດຍາມເອົາໄດລົງໃໝ່ໆ ມັນບໍ່ມີຄາບນ້ຳມັນຕິ? ບໍ່. ໄດ້ກອງໄດ້ຫຍັງບໍ່? ບໍ່. ເອົາມາເປີດໃສ່ຕຸກໄວ້ ຫຼືເປີດໃສ່ໄຫໄວ້ບໍ່? ເປີດໃສ່ກະຖາງໄວ້. ບໍ່ ເປີດໃສ່ເລີຍແລ້ວກະກິນເລີຍ. ດຽວໆໆໆ ເຈົ້າເປີດໃສ່ນີ້ເລີຍ. ແມ່ນ ເປີດມັນໝົດແລ້ວກະຄອງ ຄອງ ຄອງ ລ້າງ ລ້າງ ແລ້ວກະຖອນ ໄດ້ຂຶ້ນໃສ່ເລີຍ. ແມ່ນ ກະເຕັມແລ້ວກະ ເຮົາກະນຶກວ່າເອົາມາ ອັດໄວ້. ເຮົານຶກວ່າໂຕເອົາມາໃສ່ຖັງໄວ້ໃຫຍ່ໆໄວ້ ແລ້ວກະໃຫ້ມັນຕົກຕະກອນກ່ອນ ແລ້ວກະເອົາມາເທໃສ່ນີ້ກິນ ບໍ່ແມ່ນ? ບໍ່. ຫ້ວຍ ໂອ້ ກິນນ້ຳອັນນີ້ຈະງາມບໍ່ ຄືຈັ່ງໃດ? ມັນເປັນຈັ່ງໃດ? ກິນນ້ຳອັນນີ້ເນາະ. ແມ່ນ. ໂອ້ ນີ້ນ້ຳບາດານເດ້ທຸກຄົນ ເຮົານຶກວ່າເພິ່ນໄປຊື້ເອົາ. ບໍ່ມີເງິນຊື້ ຕຸກມັນແພງແຫຼະ. ຕຸກລະ 10 ພັນ. 10 ພັນ ກໍປະມານ 10 ກວ່າບາດເນາະ. ແມ່ນ. ມັນແພງແຫຼະວ່າຊັ້ນ ແຕ່ເງິນຊິຊື້ຂະໜົມໃຫ້ລູກໄປໂຮງຮຽນກໍພໍແຮງແລ້ວ. ຫົວໃຈຍັງວ່າງບໍ່ຕອນນີ້ເຮີ້ຍ?